ໂອເຄ ສະບາຍດີກັນອີກເທື່ອໜຶ່ງເນາະທຸກຄົນເນາະ. ຂັ້ນຕອນແລກເຮົາເຂົ້າໄປທີ່ລິ້ງຂອງລີດເດີກ່ອນ. ໂຕນີ້ແມ່ນຄັນເຮົາຢາກສະໝັກຕາມເວັບໄຊທົ່ວໄປ ເຮົາກໍສະໝັກໄດ້ເນາະ. ເຮັດຄ້າຍຄືດຽວກັນກັບ FT Trading ເລີຍ, ແຕ່ວ່າການທີ່ເຮົາສະໝັກນຳລີດເດີ ໝາຍຄວາມວ່າເຮົາສາມາດປຶກສານຳເຂົາເຈົ້າໄດ້ ຜູ້ທີ່ມີປະສົບການເນາະ. ໂອເຄ ຫຼັງຈາກເຮົາຄລິກເຂົ້າມາແລ້ວ ບາດນີ້ເຮົາກໍຈະມີຄ້າຍໆໜ້າຕ່າງ ຄ້າຍໆກັບອັນນ່າ ຈະອອກຄ້າຍໆກັບພວກ Binance ໜ້ອຍໜຶ່ງເນາະທຸກຄົນເນາະ, ເຊິ່ງມັນແຕກຕ່າງຈາກ FT Trading. ກ່ອນອື່ນກໍເຮົາກໍມາສ້າງຢູ່ໂຕນີ້ກ່ອນ, ເຮົາ sign up ກ່ອນເນາະ, ເຮົາໃສ່ຊື່ຫຼິ້ນ ໃສ່ຊື່ຫຼິ້ນເລີຍ. ສົມມຸດວ່າຂ້ອຍຊິໃສ່ SVBK06 ໂອເຄເນາະ. ສົມມຸດວ່າຂ້ອຍຊິໃສ່ແບບນີ້ ແລ້ວກະຕໍ່ໄປກໍຄືອີເມວຂອງເຮົານີ້ນະ, ຕ້ອງມີອີເມວໄດ໋ທຸກຄົນ. ຄັນເຮົາບໍ່ມີອີເມວ ແມ່ນເຮົາຕ້ອງໄປຕັ້ງອີເມວກ່ອນເນາະ, ຕ້ອງໄປຕັ້ງອີເມວກ່ອນ. ບາດນີ້ໃສ່ອີເມວໃຫ້ມັນຖືກເນາະ, ອີເມວກໍໃຫ້ມັນຖືກຄືກັນ. ເນາະ ຫຼັງຈາກທີ່ຂ້ອຍໃສ່ອີເມວແລ້ວ ຂ້ອຍກໍຈະມາໃສ່ລະຫັດຜ່ານ. ໃສ່ລະຫັດຜ່ານ ຂ້ອຍຂໍໃຫ້ທຸກຄົນແຄປໄວ້ເນາະ. ຫຼັງຈາກທີ່ເຮົາໃສ່ລະຫັດຜ່ານແລ້ວ ກໍຢາກໃຫ້ທຸກຄົນຫັ້ນແຄປລະຫັດຜ່ານໂຕນີ້ໄວ້ ເພາະວ່າຢ້ານລືມ. ບາງທີເຮົາອາດຈະລືມກໍມີທຸກຄົນ, ຄັນລືມແລ້ວກໍເຮົາຕ້ອງໄດ້ຣີເຊັດລະຫັດຜ່ານອີກເທື່ອໜຶ່ງ. ດັ່ງນັ້ນກໍຢາກໃຫ້ທຸກຄົນຫັ້ນແຄປໂຕນີ້ໄວ້, ກໍໂຊເນາະ, ຄລິກໂຊກ່ອນ, ຄລິກໂຊຢູ່ບ່ອນນີ້ກ່ອນ ແລ້ວກໍຈຶ່ງແຄປໄວ້. ຄັນບໍ່ຊັ້ນແລ້ວແມ່ນເຮົາຊິລືມ. ໂຕທາງລຸ່ມນີ້ກໍໃສ່ຄືກັບໂຕທາງເທິງເນາະທຸກຄົນເນາະ. ໂອເຄ ຫຼັງຈາກທີ່ເຮົາໃສ່ລະຫັດຜ່ານແລ້ວ ໂຕສຸດທ້າຍນີ້ກໍຈະເປັນຄ້າຍໆກັບ FT Trading ເລີຍ. ໂຕນີ້ຈະເປັນອັນນ່າ ໂຄດຂອງລີດເດີເນາະ, ໂຕນີ້ເນາະ, ໂຕນີ້ຈະເປັນໂຄດຂອງລີດເດີ. ມັນກະຈະໂຊດອກ, ເຈົ້າສະໝັກນຳໃຜ ມັນກະຈະໂຊອັດຕະໂນມັດເລີຍ. ແຕ່ວ່າຂ້ອຍກະຂໍແນະນຳໃຫ້ຖາມເຂົາເຈົ້າເນາະ, ຄັນໂຕນີ້ຫາກບໍ່ໂຊກະຖາມເຂົາເຈົ້າ. ໂອເຄ ຫຼັງຈາກນັ້ນມາຄລິກຢູ່ບ່ອນນີ້, ຂ້ອຍຄອນເຟີມວ່າຂ້ອຍອາຍຸ 18 ປີເນາະ, ຍິນຍອມທີ່ຈະຍອມຮັບອັນນ່າ ຂໍ້ privacy policy ໂຕນີ້ກໍຄືແບບຂໍ້ກົດຕ່າງໆທີ່ຈະຢູ່ໃນຂອງອັນນ່າ BX Trade ນີ້. ໂອເຄ ຫຼັງຈາກນັ້ນ sign up ໄປເລີຍ. ໂອເຄເນາະ sign up ໄປແລ້ວ ນີ້ເຮົາຄລິກເຊບໄວ້ກໍໄດ້, ເຮົາບໍ່ຢາກເຂົ້າມາຫຼາຍເທື່ອ. ຫຼັງຈາກນັ້ນເຂົ້າໄປທີ່ອີເມວຂອງເຮົາ. ເຂົ້າໄປທີ່ອີເມວຂອງເຮົາ ມັນຈະສົ່ງຂໍ້ຄວາມມາ ເຫັນບໍ່ທຸກຄົນ? ມັນສົ່ງຂໍ້ຄວາມມາອີເມວຂອງເຮົາ ແລ້ວບັດນີ້ເຮົາກໍຄລິກເຂົ້າໄປຢູ່ນີ້ ແລ້ວກໍ active ມັນ activate now ເລີຍ. ຄລິກ activate now ເລີຍ. ໂຕນີ້ມັນໜ້າຈະບໍ່ໃຫ້ຖ້າຄືກັບ FT Trading ເນາະ. FT Trading ແມ່ນເຮົາຈະມີເວລາ 30 ວິນີ້ແຫຼະ ໃຫ້ເຮົາແບບ ຄັນບໍ່ທັນແລ້ວກໍເຮົາກໍມາຣີເຊັນອີເມວອີກເທື່ອໜຶ່ງຊີ້ນະ, ແຕ່ວ່າໂຕນີ້ມັນບໍ່ຂຶ້ນເວລາ. ໂອເຄ ດຽວນີ້ເຮົາ active ແລ້ວ ມັນກໍເຂົ້າມາໜ້າຕ່າງນີ້ເລີຍທຸກຄົນ, ງ່າຍໆເນາະ, ມັນກໍເຂົ້າມາໜ້າຕ່າງນີ້ເລີຍ. ກໍໜ້າຕ່າງຕ່າງໆກໍອາດຈະແປກໃໝ່ແດ່ ຄັນເຮົາບໍ່ອັນນ່າ ຄຸ້ນເຄີຍກັນເນາະ. ຫຼັງຈາກນັ້ນຂັ້ນຕອນທີສອງທຸກຄົນ, ຂັ້ນຕອນທີສອງກໍເຮັດຄືກັບ FT Trading ເລີຍ. ຂັ້ນຕອນທີສອງ ເຮົາເຂົ້າມາທີ່ 2FA ໂຄດໂຕນີ້ ທຸກຄົນເຫັນບໍ່? ອັນນີ້ຈະເປັນເທຣດເນາະ, ສັງເກດເບິ່ງເມົາຂ້ອຍເດີ. ໂຕນີ້ຈະເປັນໂປຣໄຟລ໌ ເຂົ້າມາໂປຣໄຟລ໌ໂຕນີ້ເນາະທຸກຄົນເນາະ. ເຮົາສາມາດເລືອກໂປຣໄຟລ໌ຢູ່ນີ້ ຂຽນຊື່ໃສ່, ສົມມຸດຂ້າພະເຈົ້າຊື່ສົມຫວັງເນາະ. ໂອເຄ last name ເດ ບຸນທະສຸກໃສ່ເລີຍ. ແຕ່ວ່າໂຕນີ້ກະຂ້ອຍກະຢາກໃຫ້ໃສ່ໃຫ້ມັນຖືກກັບອັນນ່າ ໃຫ້ມັນໃສ່ຖືກກັບເອກະສານທີ່ເຮົາຈະເອົາມາຢືນຢັນໄດ້ທຸກຄົນ, ບໍ່ວ່າຈະເປັນໃບຂັບຂີ່ ຫຼືວ່າພາສປອດຫຍັງຕ່າງໆເນາະ ຫຼືວ່າບັດປະຈຳຕົວ. ໂອເຄ ເຊບເລີຍ. ເຮົາສາມາດໃສ່ໂປຣໄຟລ໌ໄດ້ຢູ່ນີ້. ໄດ້ບໍ່? ໃສ່ໂປຣໄຟລ໌ໄດ້. ສົມມຸດຂ້ອຍເອົາໂຕນີ້ມາໃສ່. ໂອເຄເນາະ ເຊບເລີຍ. ຫຼັງຈາກນັ້ນກະເຂົ້າມາທີ່ໂຕນີ້ເລີຍທຸກຄົນ, 2FA ໂຄດໂຕນີ້ເນາະ. ເຮົາຄລິກເປີດຢູ່ນີ້. ຂັ້ນຕອນສະໝັກຄືດຽວກັບ FT Trading ເລີຍ, ບໍ່ມີຄວາມແຕກຕ່າງຫຍັງກັນເລີຍ, ຄ້າຍກັນເປະໝົດທຸກຢ່າງເນາະ. ກ່ອນອື່ນເຮົາກໍເຂົ້າໄປທີ່ແອັບພລິເຄຊັນກ່ອນ, ເຂົ້າມາທີ່ແອັບພລິເຄຊັນຂອງອັນນ່າ 2FA. ໃນການສະໝັກ 2FA ນີ້ເຮົາມີຫຼາຍເດີທຸກຄົນເດີ, ເຮົາມີຫຼາຍຢູ່ເນາະ. ເຮົາຊິສະໝັກອັນນ່າ ໂຕໃດກໍໄດ້, ສະເພາະອັນນ່າ ລະຫັດ 2FA ໂຕນີ້ນະ ມັນມີຫຼາຍຢູ່. ອ້າວ ຂ້ອຍຫາ Apple Store ຂ້ອຍ ເຂົ້າມາ Apple Store ນີ້ Hello ໂຊອອກມາ. ຂ້ອຍຈະພິມໂຕນີ້ໃສ່ເນາະ, ຂ້ອຍຈະໃສ່ໂຕສີດຳເດີທຸກຄົນເດີ. ຄັນໃຜບາງຄົນກໍອາດຈະຄຸ້ນເຄີຍລະ ໂຕສີດຳນີ້ນະ. Obtain Authentication 2FA ເນາະ ຈະເປັນໂຕນີ້. ລອງເສີດເບິ່ງ ໂຕນີ້ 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 ເຮົາຈະໃຊ້ໂຕນີ້ເນາະ. ເຮົາຈະໃຊ້ໂຕນີ້ ມັນຄືງ່າຍດີຊັ້ນດອກ. ສຳລັບອັນນາ ການສະໝັກໂຕນີ້ແມ່ນຢູ່ໂທລະສັບກໍຄືກັນເນາະທຸກຄົນເນາະ ຢູ່ໂທລະສັບກໍຄືກັນ. ໂອເຄ ຫຼັງຈາກທີ່ເຮົາດາວໂຫຼດແລ້ວເນາະທຸກຄົນ ເຮົາກໍຄລິກ Open ເລີຍ. ເຮົາຄລິກ Open ຫຼືວ່າເຂົ້າມາທີ່ນີ້ເນາະ ທີ່ແອັບພລິເຄຊັນຂອງເຮົາ. ໂອເຄ ຫຼັງຈາກນັ້ນເຮົາກໍເຂົ້າມາທີ່ແອັບພລິເຄຊັນຂອງເຮົາທຸກຄົນ. ຄລິກເຂົ້າມາເນາະ ຄັນມັນຄລິກກະຄລິກ Start ມາ ແລ້ວກະມັນຈະມາໜ້ານີ້. ເຂົ້າມາທີ່ BX ຂອງເຮົາກ່ອນເນາະ. ເຂົ້າມາທີ່ BX ຂອງເຮົາ ເຮົາເຂົ້າມາທີ່ 2FA code ຂອງເຮົາໂຕນີ້ນະທຸກຄົນນະ. ເຂົ້າມາທີ່ 2FA code ຂອງເຮົາອັນນີ້ ຄລິກເຂົ້າມາ. ໂອເຄ ຫຼັງຈາກນັ້ນ copy ເອົາລະຫັດໂຕນີ້ເນາະ copy ເອົາລະຫັດໂຕນີ້ ແລ້ວກໍໃສ່ລະຫັດໂຕນີ້ຂອງເຮົາກ່ອນ ໃຫ້ມັນຖືກເດີ ລະຫັດໂຕນີ້ເດີທຸກຄົນເດີ ໃຫ້ມັນຖືກເດີ ລະຫັດໂຕນີ້ເດີ ໃຫ້ມັນຖືກກັບອັນນ່າ ເປັນລະຫັດໂຕທີ່ເຮົາສະໝັກຕອນແລກໆຫັ້ນນະ. ແລ້ວກໍເຮົາໄປສ້າງກະແຈໄວ້ກ່ອນເນາະ ຢ່າຟ້າວສົ່ງໄປທາງອີເມວເທື່ອກໍໄດ້ ໄປສ້າງກະແຈໄວ້ກ່ອນ ໄປສ້າງກະແຈຢູ່ແອັບໂຕນີ້ໄວ້ກ່ອນ. ເຮົາຄລິກຢູ່ນີ້ທຸກຄົນ ຄລິກຢູ່ບ່ອນນີ້. ຫຼັງຈາກນັ້ນກະ the name of the account to be display ໂຕນີ້ໃສ່ແນວໃດກໍໄດ້ ໂຕນີ້ນະ ຊື່ຫຼິ້ນໂຕນີ້ໃສ່ແນວໃດກໍໄດ້. ແລ້ວກໍວາງລະຫັດໂຄດຂອງເຮົາທີ່ເຮົາ copy ມາເມື່ອຕະກີ້ນີ້ໃສ່ ແລ້ວກໍເຊບເລີຍ. ເຮົາຈະໄດ້ລະຫັດມາແບບນີ້ເນາະ ເຮົາຈະໄດ້ລະຫັດມາແບບນີ້. ຫຼັງຈາກນັ້ນສົ່ງໂຄດໄປທາງອີເມວ ສົ່ງໂຄດໄປທາງອີເມວ. ມາຄລິກຢູ່ນີ້ ສົ່ງໂຄດໄປທາງອີເມວ. ຮີບເຂົ້າມາອີເມວເນາະທຸກຄົນເນາະ ຮີບມາໄວໆເລີຍ ຮີບເຂົ້າມາໄວໆເລີຍ. ມັນສົ່ງມາແລ້ວບໍ່? ມັນສົ່ງຕົວໃໝ່ມາແລ້ວທຸກຄົນ. Copy copy ເດີ copy ໄປວາງໃສ່ຢູ່ແອັບຂອງເຮົານີ້ ຢູ່ອັນ BX ຂອງເຮົານີ້ເນາະ. ຂໍໂທດ ຂໍໂທດ ມາວາງຢູ່ນີ້ Control V ແລ້ວກໍໄປເອົາລະຫັດຢູ່ແອັບຂອງເຮົານີ້ ບາດນີ້ນະ. ເບິ່ງເວລາກ່ອນເນາະ ໃຫ້ມັນໝົດກ່ອນກໍໄດ້ໂຕນີ້ນະ. ເອົາຕອນປະມານ 30 ວິນີ້ແຫຼະ. Copy ມາ ມາວາງໃສ່ບາດນີ້. ສັບສົນບໍ່? ໂອເຄ ໂອເຄເນາະ ລຽບຮ້ອຍ. ຕ້ອງເຮັດໃຫ້ມັນທັນກັນແບບນີ້ທຸກຄົນ. ຫຼັງຈາກທີ່ເຮົາສະໝັກອັນນ່າ 2FA ໄດ້ແລ້ວ ກໍຕໍ່ໄປກໍຄືອັນນ່າ Verify Now ເນາະ. Verify Now ກໍຄືການສະໝັກອັນນ່າ ການສະໝັກຢືນຢັນຕົວຕົນໂຕນີ້ນະ. ດຽວຂັ້ນຕອນນີ້ກໍຂ້ອຍຈະໃຊ້ອັນນ່າ ໃບຂັບຂີ່ເດີ ຂັ້ນຕອນນີ້ເດີ. ໂອເຄ ສຳລັບຂັ້ນຕອນທີສາມເນາະທຸກຄົນເນາະ ຂັ້ນຕອນທີສາມກະ ເຮົາກະເຂົ້າມາຢູ່ທີ່ໂຕນີ້ເລີຍ Verify Now ໂຕນີ້ເລີຍເນາະ Verify Now. ຫຼັງຈາກນັ້ນເຮົາມາເລືອກປະເທດ ເຮົາກໍໃສ່ເລີຍ ລາວ. ໂອເຄ ໃສ່ຊື່ເນາະ ຊື່ນາມສະກຸນໂຕນີ້ກະ ຂ້ອຍຂໍແນະນຳໃຫ້ໃສ່ໃຫ້ມັນຖືກກັບອັນນ່າ ໃບຂັບຂີ່ ຫຼືວ່າພາສປອດ ຫຼືວ່າບັດປະຈຳໂຕຂອງເຮົາເດີ. ໂຕນີ້ນະ ເຮົາສາມາດໃສ່ໄດ້ສາມອັນເນາະ ໂຕນີ້. National ID number and passport number ໂຕນີ້ແມ່ນບໍ່ຮູ້ວ່າເຂົາເຈົ້າຊິໃຫ້ໃສ່ອັນນ່າ ໃບຂັບຂີ່ໄດ້ບໍ່ເນາະ. ຂ້ອຍຊິລອງເອົາກັບໃບຂັບຂີ່ໃສ່ເບິ່ງ. ອັນໂຕນີ້ແມ່ນ National ID number ກັບອັນນ່າ passport number ໂຕນີ້ແມ່ນບັດປະຈຳໂຕກັບພາສປອດໂຕນີ້ນະ. ກະດີແທ້ກະຢາກໃຫ້ໃສ່ບັດປະຈຳໂຕກັບພາສປອດຫັ້ນແຫຼະ. ແຕ່ວ່າໂຕນີ້ຂ້ອຍຊິລອງໃຊ້ໃບຂັບຂີ່ລອງເບິ່ງເນາະ. ແຕ່ວ່າສຳລັບ FT Trading ແມ່ນເຮົາສາມາດໃຊ້ໃບຂັບຂີ່ໄດ້. ໂຕນີ້ບໍ່ແນ່ໃຈວ່າມັນໄດ້ບໍ່ ລອງເບິ່ງເນາະ. ໂຕນີ້ຈະເປັນຮູບດ້ານໜ້າແລ້ວກະດ້ານຫຼັງເນາະ. ອັນໂຕນີ້ຈະເປັນດ້ານໜ້າແລ້ວກະດ້ານຫຼັງ. ໂອ້ ມັນມີສາມອັນໃຫ້ຖ່າຍຮູບອັນກັບໂຕນີ້ພ້ອມເລີຍ. ທຸກຄົນສັງເກດເຫັນບໍ່? ໃຫ້ຈັບແລ້ວກະຖ່າຍແບບນີ້ ແບບອັນນັ້ນເລີຍ. ມັນໃຫ້ເຮົາຈັບພ້ອມເນາະ ຈັບແລ້ວກະຖ່າຍຄູ່ກັບອັນນ່າ ໂຕນັ້ນພ້ອມ. ເຮົາກໍຕ້ອງຈັບເຮັດແບບນັ້ນຄືເຂົາເຈົ້າບອກເລີຍ. ແຕ່ວ່າສຳລັບ FT Trading ມັນຈະມີແຕ່ສອງອັນທຸກຄົນ. ບໍ່ເປັນຫຍັງ ຈັບກໍຈັບເນາະ. ໂອເຄ ຫຼັງຈາກນັ້ນເຮົາກໍເຂົ້າມາຢູ່ທີ່ໂຕນີ້ເລີຍທຸກຄົນ. ໂອເຄເນາະ ເຂົ້າມາຢູ່ນີ້ ເອົາຮູບໂຕທີ່ເຮົາຖ່າຍໄວ້ມາໃສ່ບາດນີ້ນະ. ອ້າວ ໄປຢູ່ຊິໃດ ມັນບໍ່ມີບໍ່ນີ້. ຈະເປັນໂຕນີ້ເນາະ. ໂອເຄ ອັນນີ້ຈະເປັນຮູບທາງໜ້າເນາະ ຮູບທາງໜ້າ ເຮົາກໍເອົາຮູບທາງໜ້າໃສ່ເລີຍ ແລ້ວກໍທາງຫຼັງກໍເອົາຮູບທາງຫຼັງໃສ່. ແຕ່ວ່າຖ່າຍໃຫ້ມັນແຈ້ງໜ້ອຍໜຶ່ງເດີ. ອັນນີ້ຂ້ອຍຖ່າຍຄ່ອນຂ້າງທີ່ຈະມືດ ຈະມືດໆໜ້ອຍໜຶ່ງເນາະ. ຈັບຮູບແດ່ນີ້ ມັນບອກນະ. ໂອ້ໂຫ ຫຼັງຈາກນັ້ນກໍ submit ເລີຍເນາະ submit submit. ໂອເຄ ມັນວ່າ ອັນນ່າ please wait, your account is currently in the verification process. It may take 2 to 5 days. ມັນໃຫ້ວ່າຖ້າກ່ອນ account ຂອງເຮົານີ້ ດຽວນີ້ນີ້ກຳລັງອັນນ່າ verification ເນາະ ກຳລັງແບບ ກຳລັງ run ຢູ່ຫັ້ນນະ ກຳລັງກວດສອບຢູ່ຫັ້ນຊະ ຄັນຊິເວົ້າກະ. ແລ້ວກະມັນອາດຈະໃຊ້ເວລາ 2 ເຖິງ 5 ມື້ ກໍສຳເລັດແລ້ວເນາະທຸກຄົນເນາະ. ຖ້າແຕ່ໂຕນີ້ໃຫ້ມັນຜ່ານ ຄັນມັນບໍ່ຜ່ານ ເຮົາກໍໄປ ກັບໄປຖ່າຍເອກະສານເຮົາຄືນອີກເທື່ອໜຶ່ງເນາະ ເຮັດຄ້າຍຄືກັບ FT Trading ເລີຍທຸກຄົນ. ຫຼັງຈາກນັ້ນເຮົາກໍສາມາດເຂົ້າມາເທຣດໄດ້ປົກກະຕິລະ ໂອເຄເນາະ.